ສະບາຍດີຜູ້ຊົມຜູ້ຟັງ ຫຼືວ່າແຟນໆລາຍການທຸກຜູ້ທຸກຄົນເນາະ. ມື້ນີ້ຍິນດີຕ້ອນຮັບເຂົ້າສູ່ລາຍການການເງິນມື້ລະໜ້ອຍ. ພົບເຈີກັບຂ້າພະເຈົ້າອີກແລ້ວ ຕິກແອໂຕ້ ຜູ້ດຳເນີນລາຍການຢູ່ປ່າຢູ່ດົງແບບນີ້ເນາະ, ຄືຊິມີແຕ່ຂ້າພະເຈົ້າຜູ້ດຽວແຫຼະເນາະ. ມື້ນີ້ພົບກັບການເງິນມື້ລະໜ້ອຍ EP 3 ເຮົາຈະມາໄຂຂໍ້ມູນ ຫຼືວ່າມາໄຂປະເດັນລົມກັນເລື່ອງເງິນຝືດກັບເງິນເຟີ້ເນາະ. ຜູ້ໃດຮູ້ແດ່ເງິນຝືດກັບເງິນເຟີ້? ດຽວເຮົາຊິມາລົມເລື່ອງເງິນຝືດກັນກ່ອນເນາະ ວ່າມັນຊິເປັນແນວໃດເນາະ. ເງິນຝືດກັບເງິນເຟີ້ມັນແຕກຕ່າງກັນແນວໃດ ແລ້ວກະຂໍ້ດີຂອງເງິນຝືດ ຂໍ້ດີຂໍ້ເສຍຂອງເງິນຝືດເງິນເຟີ້ເນາະ. ເວົ້າງ່າຍໆ ລົມກັນໄປນີ້ແຫຼະ. ຂ້າພະເຈົ້າກໍບໍ່ໄດ້ຮູ້ດອກ ພໍແຕ່ມີຄວາມຢາກສຶກສາ ແລ້ວກະຢາກຮູ້ວ່າທຸກຄົນທີ່ຟັງຢູ່ ມີຄວາມຄິດເຫັນແບບໃດເນາະ. ເຂົ້າມາຕຳໜິຕິຊົມກັນໄດ້ເນາະ. ສ່ວນຂ້າພະເຈົ້າ ມື້ນີ້ກໍຊິມາເວົ້າໄປຕາມທີ່ຂໍ້ມູນທີ່ຂ້າພະເຈົ້າຮັບມາເນາະ ກໍຄືເງິນຝືດເປັນແນວໃດ ເງິນເຟີ້ເປັນແນວໃດເນາະ. ມື້ນີ້ຊິມາເວົ້າເງິນຝືດກ່ອນ. ເງິນຝືດກໍຄືການທີ່ສັງຄົມບໍ່ມີເຫດການ ຫຼືວ່າບໍ່ມີການລົ້ມຂອງເສດຖະກິດ ຫຼືວ່າສັງຄົມບໍ່ມີການຈັບຈ່າຍໃຊ້ສອຍ ບໍ່ມີການຈັບຈ່າຍໃຊ້ສອຍຫຼາຍ ຫຼືວ່າສັງຄົມບໍ່ມີການເກີດວິກິດເນາະ. ເຂົາເຈົ້າຮ້ອງວ່າເງິນຝືດ ກໍຄືຄົນຈະບໍ່ມີການຈັບຈ່າຍໃຊ້ສອຍຫຼາຍ, ບໍ່ມີການສ້າງບ້ານແປງເຮືອນ ຫຼືວ່າບໍ່ມີການພັດທະນາຫຼາຍ, ກໍຄືທຸກຄົນກໍຈະເກັບເງິນໄວ້ເນາະ, ເກັບເງິນໄວ້ເປັນມໍລະດົກ ຫຼືວ່າເກັບເງິນໄວ້ເພື່ອໃຊ້ຈ່າຍນ້ອຍຫັ້ນລະເນາະ. ເວົ້າງ່າຍໆວ່າໃຊ້ຈ່າຍນ້ອຍ ຈະເກັບອອມຫຼາຍ, ຄົນຈະມີການເກັບອອມຫຼາຍ ແລ້ວກະເຮັດໃຫ້ຫ້າງສັບພະສິນຄ້າຈະບໍ່ມີຄົນຈັບຈ່າຍໃຊ້ສອຍຫຼາຍ ກໍຄືຄົນຈະຊື້ເຄື່ອງນ້ອຍລົງເນາະ. ກໍຄືຜູ້ໃດກໍຈະມີການເກັບອອມຫຼາຍຂຶ້ນຫັ້ນນະ. ກໍຄືເງິນຝືດມັນຈະເປັນແບບນີ້ ຈະບໍ່ມີການພັດທະນາພວກ ມັນຈະເຮັດໃຫ້ສັງຄົມຊ້າເນາະ, ເຮັດໃຫ້ການພັດທະນາມັນຈະຊ້າ ເພາະວ່າໃຜກໍບໍ່ຢາກອອກມາຈັບຈ່າຍໃຊ້ສອຍເດ້ເນາະ. ບໍ່ມີການຊື້ຂາຍ ສັງຄົມກໍຈະງຽບເນາະ ແບບນີ້. ກໍຄືການເຕີບໂຕຂອງ GDP ກໍຈະຫຼຸດຖອຍລົງເນາະ. ແຕ່ວ່າມັນບໍ່ໄດ້ແປວ່າມັນບໍ່ດີເດ້ເນາະທຸກຄົນ, ມັນດີ. ການເງິນຝືດນະ ມັນເຮັດໃຫ້ສັງຄົມເຮົາດີ, ຄົນຊັ້ນກາງ ຄົນຈົນກະດີ, ບໍ່ໄດ້ວ່າບໍ່ດີເດ້. ມັນຈະເຮັດໃຫ້ເຮົາບໍ່ຕ້ອງໄປດີ້ນລົນຫຍັງຫຼາຍເນາະ. ຄືການເກັບເງິນໄວ້ຊື່ໆ ເງິນກໍບໍ່ໄດ້ເສຍມູນລະຄ່າ. ກໍຄືມື້ນີ້ ຫຼືວ່າປີນີ້ເຮົາມີເງິນຢູ່ 1 ລ້ານ ກໍຄືເງິນກ້ອນ 1 ລ້ານຫັ້ນ ສາມາດຈັບຈ່າຍໃຊ້ສອຍເຄື່ອງຂອງໃນສັບພະສິນຄ້າ ຫຼື ຈັບຈ່າຍຊື້ເຄື່ອງຊື້ຂອງໄດ້ສ່ຳເກົ່າ, ມູນຄ່າມັນສ່ຳເກົ່າຕະຫຼອດເນາະ. ກໍຄືບໍ່ມີການເຟີ້ຂອງເງິນ, ກໍຄືເງິນບໍ່ເຟີ້, ກໍຄືມູນລະຄ່າມັນສ່ຳໃດກໍສ່ຳນັ້ນເນາະ. ເຮົາກໍສາມາດເກັບອອມໄວ້ ແລ້ວກໍບໍ່ຈັບຈ່າຍກໍໄດ້ເນາະ, ເພາະວ່າການເງິນມັນຈະຢູ່ຄົງໂຕເດ້. ເງິນຝືດຄືການເງິນຄົງໂຕ, ແຕ່ວ່າດີກັບຄົນທີ່ເກັບອອມ ກັບຄົນຊົນຊັ້ນກາງຄືເຮົານີ້ດີ, ແຕ່ວ່າໃນມຸມຂອງໂຮງງານອຸດສາຫະກຳ ຫຼືວ່າມຸມຂອງລັດຖະບານຈະບໍ່ດີເນາະ. ມັນຈະເຮັດໃຫ້ເສດຖະກິດບໍ່ໂຕ, ເສດຖະກິດບໍ່ເຕີບໂຕຫັ້ນແຫຼະ, ຄືເຮັດໃຫ້ສັງຄົມມີຄວາມລ່າຊ້າ. ເວົ້າງ່າຍກໍຄືບໍ່ມີຄົນອອກມາຈ່າຍເງິນ, ກໍຄືບໍ່ມີເງິນໝູນໃນ ເສດຖະກິດເນາະ ແຕ່ວ່າມັນດີກັບຄົນທີ່ເກັບອອມ ດີກັບປະຊາຊົນທົ່ວໄປເນາະ ເງິນຝືດນະ ມູນລະຄ່າກໍບໍ່ຕົກ ໃຜກໍຢາກເກັບອອມແມ່ນບໍ່ທຸກຄົນ? ຜູ້ໃດກໍມີເງິນໃນບັນຊີເທົ່າໃດກໍມູນຄ່າກໍສ່ຳນັ້ນຄືເກົ່າເນາະ ບໍ່ຄືກັບເງິນເຟີ້ເດ້ ມັນຈະກົງກັນຂ້າມກັນກັບເງິນເຟີ້. ເງິນຝືດຈະເປັນແບບນີ້ເນາະ ຂໍ້ດີມັນກໍຄືການເກັບອອມ ແລ້ວກໍເຮັດໃຫ້ເຮົາລວຍຂຶ້ນ ເຮັດໃຫ້ເຮົາລວຍຂຶ້ນ ບໍ່ຈຳເປັນຕ້ອງໄປດີ້ນລົນຊອກຫາແຫຼ່ງທີ່ວ່າເປັນ ບໍ່ຈຳເປັນຕ້ອງໄປລົງທຶນໃນຫຸ້ນ ໃນພັນທະບັດອີ່ຫຍັງເນາະ ເຮົາບໍ່ຈຳເປັນຕ້ອງໄປລົງທຶນແບບນັ້ນເລີຍ ກໍຄືເກັບເງິນໄວ້ຊື່ໆກໍດີແລ້ວເນາະ ກໍເຮັດໃຫ້ມັ່ງຄັ່ງໄດ້ ລວຍໄດ້ຫັ້ນນະ ເຮັດໃຫ້ຢູ່ດີມີສຸກໄດ້ ກໍຄືຫົວໃຈຫຼັກໆຂອງການເກັບເງິນກໍຄື ຄວາມອຸດົມ ກໍຄືຜົນສຳເລັດຂອງການເກັບເງິນ ຫົວໃຈຫຼັກໆກໍຄືຄວາມຢູ່ດີມີສຸກຫັ້ນແຫຼະ ກໍຄືແບບ ເຂົາຊິເວົ້າແບບໃດວະ ຄືການສຳເລັດ ກໍຄືການທີ່ເຮົາສຳເລັດ ກໍຄືການເຮົາບໍ່ຫ່ວງເລື່ອງການເງິນຫັ້ນນະ ກໍຄືເຂົາຮ້ອງວ່າເປັນການບໍ່ໄດ້ມາວຸ່ນວາຍເລື່ອງການເງິນແລ້ວ ກໍຄືເຮົາມີອິດສະຫຼະໃນການເງິນ ເຮົາຢາກໃຊ້ຈ່າຍແນວໃດກໍໄດ້ເນາະ ຄືຄວາມສຳເລັດເນາະ. ຖ້າລະບົບ ຖ້າມັນເປັນເງິນຝືດນີ້ ທຸກຄົນສາມາດເປັນແບບນັ້ນໄດ້ຈາກການອອມເນາະ ຈາກການອອມ ການເກັບອອມໃນທະນາຄານ ຫຼືວ່າອອມໃນໝູໃນຫຍັງກະຢ່າເນາະ ໃນກ່ອງ ຫຼືວ່າເກັບໃນຕູ້ເຊັບອີ່ຫຍັງກະຢ່າ ໄດ້ໝົດ. ເງິນຝືດມັນຈະດີແບບນີ້ເນາະ. ແຕ່ວ່າຜົນເສຍກໍຄື ພວກລະບົບສາຍພານລັດ ຫຼືວ່າສາຍພານການຜະລິດອຸດສາຫະກຳເນາະ ຈະເຮັດໃຫ້ຜົນ ຈະຍາກ ຈະຝືດເຄືອງເນາະ ຮ້ອງວ່າເງິນຝືດ. ແຕ່ວ່າປະຊາຊົນຈະດີ ປະຊາຊົນມີການເກັບອອມໄດ້ມູນລະຄ່າສ່ຳເກົ່າ. ດຽວນີ້ຊິມາ ຫຼັງຈາກເງິນຝືດຈະເປັນແບບນີ້ເນາະ ແຕ່ວ່າຖາມວ່າເງິນຝືດມີດີບໍ່? ກໍດີ ດີເລີຍແຫຼະ ບໍ່ແມ່ນວ່າດີລ້າໆ ດີໂຄດດີເລີຍ ແຕ່ວ່າເງິນເຟີ້ນີ້ອັນຕະລາຍເນາະທຸກຄົນ. ມື້ນີ້ເວົ້າທັງເງິນຝືດ ປະເດັນເງິນຝືດກັບເງິນເຟີ້ເລີຍ. ອັນນີ້ເງິນຝືດກໍຄືດີເນາະ ຄືເຮົາເວົ້າໄປກໍຄືວ່າດີແລ້ວເນາະ. ເຮົາຊິມາເວົ້າເລື່ອງເງິນເຟີ້ວ່າມັນເປັນແນວໃດເນາະ. ເງິນເຟີ້ກໍຄືມື້ກີ້ແຫຼະ ກົງກັນຂ້າມກັນເລີຍ ກໍຄືການທີ່ມີເງິນເຟີ້ກໍຄືເຮັດໃຫ້ທຸກຄົນບໍ່ຢາກເກັບເງິນໄວ້ເນາະ ກໍຄືການຊິເກັບເງິນໄວ້ໃນທະນາຄານຫັ້ນ ມັນບໍ່ສາມາດເກັບກຳມູນລະຄ່າເທົ່າກັບການໃຊ້ຈ່າຍ ການໃຊ້ຈ່າຍແລ້ວກະປ່ຽນສິ່ງຂອງ ຫຼືວ່າການເກັບເປັນເວລ ໂອ້ຍ ບໍ່ຢາກເວົ້າໄປ ຕອນນັ້ນເອົາໄວ້ເປັນ EP ໃໝ່ເນາະ ການເກັບອອມທີ່ວ່າເປັນເວລ ເປັນອີ່ຫຍັງຫັ້ນນະເນາະ. ອັນນັ້ນ ເອົາ ອັນນີ້ເຮົາມາເວົ້າເລື່ອງເງິນເຟີ້ຊະ ເງິນເຟີ້ກັບເງິນຝືດ. ເງິນເຟີ້ກໍຄືການທີ່ເຮົາເກັບເງິນໄວ້ລ້າໆ ແຕ່ວ່າມີການຜະລິດເງິນຈາກທະນາຄານກາງ ຫຼືວ່າການຜະລິດເງິນຈາກແຫຼ່ງຜູ້ທີ່ມີອຳນາດໃນການຜະລິດເງິນທີ່ເຮົາໃຊ້ຈ່າຍຫັ້ນເນາະ ເຂົາເຈົ້າຜະລິດເພີ່ມຂຶ້ນມາເລື້ອຍໆ ລະສົມມຸດປີນີ້ເຮົາມີການຜະລິດເງິນ ຫຼືວ່າການທຳ QE ການຜະລິດເງິນຂຶ້ນມາ 2% ຕໍ່ປີເນາະ ແລ້ວເຮົາກໍຈະເຮັດໃຫ້ເງິນທີ່ເຮົາເກັບອອມໄວ້ໃນທະນາຄານ ຫຼືວ່າເງິນທີ່ເຮົາເກັບອອມໄວ້ໃນຕູ້ເຊັບເຮົາເນາະ ຈະເສື່ອມຄ່າລົງໄປປີລະ 2% 2% ສ່ຳກັບທີ່ເຂົາເຈົ້າຜະລິດຂຶ້ນມາເນາະ. ກໍຄືຢູ່ລາວເຮົາກໍມີຄືກັນ ກໍເປັນແບບນີ້ແຫຼະ ແຕ່ວ່າລາວເຮົາບໍ່ລົມເລື່ອງ 2% ຊະເນາະ. ອັນນີ້ເຮົາຈະບໍ່ເວົ້າຮອດປະເທດເຮົາເນາະ ຄືຈະເວົ້າລວມໆເລື່ອງເງິນເຟີ້ເນາະ. ເງິນເຟີ້ມັນຈະເປັນປະເດັນນີ້ເລີຍ ກໍຄືຄົນທີ່ ເຮັດໃຫ້ເງິນເຟີ້ກໍຄືທະນາຄານກາງເນາະ ທະນາຄານກາງ ທະນາຄານກາງ ຫຼືວ່າຄົນທີ່ມີອຳນາດຄືລັດຖະບານນີ້ແຫຼະ ທີ່ເປັນສ່ວນເຮັດໃຫ້ເງິນເຟີ້ເນາະ. ເງິນເຟີ້ຄືການທີ່ເຮົາເກັບເງິນໄວ້ຈະມີຜົນເສຍກັບເຮົາເອງເນາະ ກໍຄືແຮ່ງເກັບໄວ້ ມູນລະຄ່າແຮ່ງຕ່ຳລົງ ຕ່ຳລົງເນາະ. ກໍຄືເຮັດໃຫ້ຄົນອອກໄປຈັບຈ່າຍໃຊ້ສອຍ ກໍຄືໄປຊື້ເຄື່ອງ ກໍຄືເຮົາມີເງິນແລ້ວຊື້ເລີຍຫັ້ນນະ ແບບເຮົາຢາກໄດ້ລົດ ບໍ່ຕ້ອງໄປຖ້າປີໜ້າ ຄັນຖ້າປີໜ້າ ມູນລະຄ່າຂອງລົດຈະແພງຂຶ້ນກວ່າເກົ່າ ເງິນເຮົາຈະຕົກລົງເນາະ ເຮົາກໍເລີຍໄປຊື້ຕອນນີ້ເລີຍ ບໍ່ພໍກໍຢືມທະນາຄານຊະອີກເນາະ. ອັນນີ້ກໍຄືການດາວ ນີ້ແຫຼະ ນີ້ຄືກົງຈັກລັດ ຫຼືວ່າລະບົບທີ່ເຂົາເຈົ້າວາງມາໃຫ້ມັນເປັນແບບນີ້ເນາະ ໃນຍຸກປັດຈຸບັນນີ້ແຫຼະ ຍຸກປັດຈຸບັນນີ້ ເຮົາກໍຈະຮູ້ກັນດີວ່າເງິນເຟີ້ ເງິນເຟີ້ ບໍ່ມີເລີຍເງິນຝືດນະ ຍຸກນີ້ນະ. ທຸກຄົນເຂົ້າໃຈບໍ່ວ່າລະບົບເງິນຝືດ ມັນກ່ຽວກັບເສດຖະສາດການເງິນ ຫຼືວ່າກ່ຽວກັບຄົນທີ່ມີອຳນາດໃນການຜະລິດເງິນ ສ້າງມັນຂຶ້ນມາເນາະ ບໍ່ແມ່ນວ່າຢູ່ໆມັນຈະເຟີ້ເອງເລີຍເນາະ ບໍ່ແມ່ນເດີທຸກຄົນເດີ. ກໍຄືຖ້າເຮົາຢາກຮູ້ເລື່ອງວ່າເງິນເຟີ້ເປັນແນວໃດເນາະ ໃຫ້ເຮົາສັງເກດຂອງກິນທີ່ເຮົາກິນຢູ່ທຸກມື້ເນາະ ກໍຄືປີກາຍ ປີກ່ອນ ຫຼືວ່າ 2-3 ປີຫຼັງເນາະ. ຍົກຕົວຢ່າງເລີຍ ຍົກຕົວຢ່າງງ່າຍໆ ທີ່ເຮົາຮູ້ເລີຍກໍຄືເຄື່ອງດື່ມ ເຄື່ອງດື່ມທີ່ເຮົາເຄີຍກິນເນາະ ປີກາຍ 5000 ຫຼືວ່າປີກາຍປີກ່ອນ 5000 ມາປີນີ້ 11 12 ພັນຊີ້ເນາະ ກໍຄືມັນບໍ່ແມ່ນ 2 ເປີເຊັນເດີທຸກຄົນ ອັນນີ້ 100 ປາຍເປີເຊັນ. ນີ້ແຫຼະ ອັນນີ້ເຮົາຈະບໍ່ເວົ້າເລື່ອງເປີເຊັນຂອງເງິນເຟີ້ເນາະ ເຮົາຈະເວົ້າຄວາມລວມລະຫວ່າງເງິນຝືດກັບເງິນເຟີ້ເນາະ ວ່າເງິນເຟີ້ດີແນວໃດ ເງິນຝືດດີແນວໃດເນາະ. ແຕ່ວ່າເງິນເຟີ້ມັນຈະດີຕໍ່ກົງຈັກລັດ ຫຼືວ່າດີຕໍ່ໂຮງງານອຸດສາຫະກຳ ຫຼືວ່າດີຕໍ່ລະບົບເສດຖະກິດເນາະ ກໍຄືເຮັດໃຫ້ຄົນມີເງິນຈະບໍ່ອອມ ຄົນນະ ຖ້າອອມມັນຈະເຮັດໃຫ້ເສຍມູນລະຄ່າເນາະ. ເຮົາກໍຈະໄປຊື້ເຄື່ອງຊື້ຂອງກັບໂຮງງານອຸດສາຫະກຳ ຊື້ລົດຊື້ລາງ ກໍເຮັດໃຫ້ໂຮງງານອຸດສາຫະກຳມີການເຕີບໂຕ ຂະຫຍາຍໂຕເນາະ. ກໍຄືກົງຈັກລັດກໍຈະໄດ້ມີລາຍໄດ້ຈາກການເກັບພາສີ ຈາກການຊື້ຂາຍຂອງອຸດສາຫະກຳເນາະ. ອັນນີ້ກໍຄືຂໍ້ດີຂອງເງິນເຟີ້ ແຕ່ວ່າມັນຈະເປັນຂໍ້ເສຍຂອງປະຊາຊົນທົ່ວໄປ ກໍຄືປະຊາຊົນຄົນທຸກຍາກ ຫຼືວ່າຄົນຊັ້ນກາງຄືເຮົາເນາະ ທີ່ວ່າເຂົ້າເຖິງລະບົບການກູ້ຢືມທະນາຄານບໍ່ໄດ້ເນາະ. ອັນນີ້ຍັງລືມເວົ້າວ່າ ເງິນເຟີ້ນະ ມັນດີຕໍ່ພວກເຈົ້າຂອງອຸດສາຫະກຳ ຫຼືວ່ານັກທຸລະກິດເນາະ ເງິນເຟີ້ເນາະ ກໍຄືເຂົາເຈົ້າຈະເຂົ້າເຖິງການເງິນໃນທະນາຄານ ຫຼືວ່າການຢືມ ການກູ້ຢືມເງິນ ເຂົາເຈົ້າຈະເຂົ້າເຖິງໄດ້ເນາະ. ແຕ່ວ່າຄົນທົ່ວໄປຄືເຮົາຈະເຂົ້າໄປບໍ່ເຖິງເນາະ ກໍຄືຄົນທຸກຄົນຍາກຄືເຮົາ ແບບມີສິ່ງຂອງແບບນີ້ ເຮົາຈະບໍ່ສາມາດໄປຢືມ ກູ້ຢືມ ສະເຕດເມັນເຮົາຈະບໍ່ເຖິງໃນການກູ້ຢືມເງິນເນາະ. ກໍຄືເງິນເຟີ້ ເຮົາຈະສາມາດກູ້ທະນາຄານໃນປີນີ້ ມູນລະຄ່າ ຄືສົມມຸດເຮົາກູ້ 100 ລ້ານເນາະ ມູນລະຄ່າມັນກໍຈະໄດ້ 100 ລ້ານເລີຍ. ແຕ່ວ່າຕົກໄປຮອດປີໜ້າ ເຮົາຈະໃຊ້ການໃຊ້ດອກເບ້ຍຂອງທະນາຄານ ກໍຄືມັນຈະເຟີ້ໄປ ກໍຄືເຫຼືອແຕ່ 95 95 ເນາະ ກໍຄືຈາກ 100 ລ້ານ ເຮົາກໍຈະໃຊ້ແຄ່ 95 ເປີເຊັນຊີ້ນະ. ແຕ່ວ່າມັນເປັນຂໍ້ດີ ຍ້ອນວ່າເຂົາເຈົ້າເອົາເງິນໄປກ່ອນແລ້ວ ແຕ່ວ່າໃຊ້ມານະ ການໃຊ້ດອກເບ້ຍນະ ມັນຈະເຮັດໃຫ້ຄ່າເງິນນະຫຼຸດລົງ. ຖ້າສົມມຸດ ອະທິບາຍງ່າຍໆເລີຍ ກໍຄື ຖ້າຂ້ອຍໄປເອົາເງິນທະນາຄານໄດ້ເນາະ ຂ້ອຍຈະໄປກູ້ຢືມເງິນທະນາຄານໄປຊື້ທອງຄຳ ກໍຄືທອງຄຳມັນຈະຢູ່ໃນໝວດໝູ່ທີ່ວ່າບໍ່ເຟີ້ເນາະ. ເປັນໝວດໝູ່ສິນຄ້າທີ່ບໍ່ເຟີ້ ຄືເງິນເນາະ ກໍຄືມັນຈະເປັນເວວ ທອງຄຳຈະເປັນເວວ. ອັນນີ້ເຮົາຈະໄປເວົ້າຢູ່ EP ຕໍ່ໄປເນາະ. ມື້ນີ້ເຮົາຈະເວົ້າເລື່ອງເຟີ້ຊື່ເນາະ ກໍຄືຖ້າສົມມຸດ ຄືປຽບທຽບໃສ່ປະເທດເຮົາເລີຍ ກໍຄື ຖ້າເຮົາປີກາຍປີກ່ອນເນາະ ປີກາຍປີກ່ອນ ຫຼື 2-3 ປີຫຼັງ ເຮົາເອົາເງິນທະນາຄານ 100 ລ້ານໄປຊື້ທອງຄຳໄວ້ເນາະ ແລ້ວມາ 3 ປີ ແລ້ວເຮົາມາໃຊ້ທະນາຄານ ຫຼືວ່າເຮົາມາສົ່ງຄືນທັງຕົ້ນທັງດອກນະ ເຮົາຈະໄດ້ກຳໄລຢູ່ທົບໜຶ່ງ ກໍຄືເຮົາຈະໄດ້ກຳໄລແບບເຕັມໆເລີຍນະເນາະ ກໍຄືເຮົາຈະບໍ່ໄດ້ເສຍຫຍັງເລີຍ ເວົ້າງ່າຍ ເຮົາຈັ່ງໄດ້ທັງຕົ້ນທັງດອກເລີຍ ແບບທະນາຄານກໍເອົາເງິນນຳເຮົາເປັນເງິນກີບຄືເກົ່າເນາະ ເຮົາກໍໄປຂາຍຄຳ ເຮົາຂາຍຄຳເຄິ່ງດຽວກໍພໍແລ້ວເນາະ ທີ່ເຮົາຢືມໄປນະ. ແບບນີ້ແຫຼະທຸກຄົນ ໃຫ້ເຂົ້າໃຈງ່າຍໆວ່າ ມັນດີຕໍ່ຄົນທີ່ສາມາດຢືມ ຫຼືວ່າສາມາດກູ້ເງິນທະນາຄານໄດ້ ຄືເຮົາ ຄືນັກທຸລະກິດ ດີຕໍ່ນັກທຸລະກິດ ດີຕໍ່ເຈົ້າຂອງອຸດສາຫະກຳເນາະ ດີພວກນັ້ນນະ. ແຕ່ວ່າເຮົານີ້ໂຫດເລີຍ ເຮົານີ້ໂຫດ ອັບປະໂມດ ອັບປະຍົບເລີຍ ເຮົາເຮັດຫຍັງບໍ່ໄດ້ເລີຍ ກໍຄືໄປກູ້ເງິນກໍບໍ່ໄດ້ ແຖມຍັງເງິນທີ່ເຮົາເກັບໄວ້ກໍຍັງລົດມູນລະຄ່າລົງອີກ. ນີ້ ມາຮອດຈຸດນີ້ທຸກຄົນວ່າຊິເປັນແນວໃດເນາະ ກໍຄືວິທີການແກ້ຂອງລັດຖະບານກໍມີຢູ່. ອັນນີ້ເວົ້າລວມເດີ ບໍ່ແມ່ນປະເທດເຮົາ ກໍຄືລັດຖະບານເຂົາເຈົ້າຈະເຮັດໃຫ້ຄົນທຸກຄົນທີ່ວ່າເຮັດວຽກ ເປັນຢູ່ໃນກົງຈັກລັດ ຫຼືວ່າປະຊາຊົນໃນປະເທດເຂົາເຈົ້າເນາະ ກໍຄືລັດຖະບານເຂົາເຈົ້າກໍມີການປະຊຸມການອັນນັ້ນກັນເນາະ ກໍຄືວິທີການແກ້ບໍ່ໃຫ້ຄົນຮູ້ວ່າເງິນເຟີ້ຫຼາຍ ກໍຄືເຂົາເຈົ້າຈະເຮັດຂອງກິນມາຂາຍໃຫ້ເຮົາ ກໍຄືຈາກ ຖ້າຈະຂາຍ ຄືວ່າເວົ້າເລື່ອງເປັບຊີເນາະ ແບບເວົ້າຫຍັງກໍຢ່າ ແບບນ້ຳອັດລົມນະ ສົມມຸດເຮົາຂາຍກັນທຳອິດບັ້ງບັກໃຫຍ່ເນາະ ບັ້ງບັກໃຫຍ່ສ່ຳແຂນນີ້ ໃນລາຄາ 5000 ກີບເນາະ ແຕ່ວ່າເຂົາເຈົ້າຢາກເຮັດບັ້ງນັ້ນໃຫ້ໄດ້ 5000 ກີບກໍຄືເກົ່າກໍໄດ້ ແຕ່ວ່າເຂົາເຈົ້າຈະລົດການຜະລິດລົງ ຫຼືວ່າລົດມູນຄ່າໂພຊະນາການລົງອີກ ກໍຄືການທີ່ເຮົາປະສົມຫົວເຊື້ອ ຫຼືວ່າປະສົມຫຍັງກໍຢ່າເນາະ ກໍຄືພວກມູນຄ່າທາງສານອາຫານນັ້ນແຫຼະ ເຂົາເຈົ້າຈະລົດລົງ ແລ້ວກໍລົດຈຳນວນນ້ຳລົງອີກ ເຮັດໃຫ້ມັນນ້ອຍລົງ ແລ້ວກໍ ແຕ່ວ່າລາຄາຫັ້ນຍັງຈຸນເຈືອຄືເກົ່າຫັ້ນນະ. ແບບອັນນີ້ຄືການຫຼອກຕາປະຊາຊົນເນາະ. ຖ້າໃຜຮຽນເລື່ອງເສດຖະສາດມາກໍໜ້າຈະຮູ້ເນາະ. ຂ້າພະເຈົ້າກໍບໍ່ໄດ້ຮຽນ ແຕ່ວ່າສຶກສາມາກໍເລີຍຮູ້. ຖ້າໃຜສຶກສາເລື່ອງເສດຖະສາດນະ ຈະຍາກທີ່ຈະໄປເປັນພະນັກງານລັດ ຫຼືວ່າຍາກທີ່ຈະໄປເປັນຄົນຢູ່ໃນໂຮງຈັກໂຮງງານເນາະ. ຄືຄົນທີ່ຮູ້ເສດຖະສາດ ເຂົາເຈົ້າຈະບໍ່ໄດ້ໄປໂຟກັສເລື່ອງເງິນເນາະ ກໍຄືເຈົ້າຈະໂຟກັສເລື່ອງພື້ນຖານ ໂຟກັສເລື່ອງການເປັນຢູ່ ຫຼືວ່າຊີວິດຄອບຄົວ. ກໍຄືສ່ວນຫຼາຍຄົນທີ່ ອັນນີ້ຈະເວົ້າຫຼາຍອອກໄປເລີຍຊະ ສ່ວນຫຼາຍຄົນທີ່ຮູ້ຈັກເສດຖະສາດເລື່ອງການເງິນ ໜຶ່ງ ກໍຄືຖ້າບໍ່ບວດກະເປັນເຈົ້າຂອງທຸລະກິດຂະໜາດນ້ອຍຂະໜາດໃຫຍ່ ເຮົາບໍ່ວ່າ ຈະເປັນເຈົ້າຂອງທຸລະກິດ. ສອງກໍຄືແບບນີ້ແຫຼະ ອອກມາເຮັດກະເສດເປັນຂອງຕົວເອງແບບນີ້ ຈະບໍ່ມີໃຜໄປເປັນ ຈະຍາກເນາະ. ບາງຄົນກໍຝືນ ບາງຄົນຮູ້ ບາງຄົນກໍໄປຝືນໄປເປັນນັ້ນຢູ່ ແຕ່ວ່າມັນກໍຂຶ້ນກັບຊີວິດການເປັນຢູ່ເນາະ. ແຕ່ວ່າຄົນໃດທີ່ຮູ້ນະ ຈັ່ງໃດເຂົາເຈົ້າກໍດີ້ນລົນຈົນອອກມາຈາກລະບົບກົງຈັກລັດໃຫ້ໄດ້ເນາະ. ກົງຈັກລັດ ຫຼືວ່າດີ້ນອອກຈາກລະບົບອຸດສາຫະກຳ ອອກມາຈົນໄດ້ເນາະ. ເພາະວ່າເສດຖະສາດ ຖ້າເຮົາຮູ້ເລື່ອງການເງິນ ເຮົາຈະບໍ່ໄປໂຟກັສເລື່ອງເງິນເນາະ ເພາະວ່າເງິນມັນກໍແຄ່ເປັນເກມ ຫຼືວ່າມັນເປັນ ຊິວ່າສຳຄັນກໍແມ່ນ ແຕ່ວ່າເງິນທີ່ເຮົາໃຊ້ທຸກມື້ນະ ມັນມີຄົນໃດຄົນໜຶ່ງສາມາດຜະລິດຂຶ້ນມາໄດ້ ແລ້ວກໍມັນກໍສາມາດລົ້ມສະຫຼາຍໄປໄດ້ຕະຫຼອດເນາະ ກໍຄືສາມາດລົ້ມໄດ້ຍາມໃດກໍໄດ້ເນາະ. ກໍຄືສ່ວນຫຼາຍຄົນທີ່ຮູ້ເຂົາເຈົ້າກໍຈະສ້າງພື້ນຖານຊີວິດຂອງຕົວເອງເນາະ ຈະບໍ່ໄປແລ່ນນຳເງິນ. ເອົາເວົ້າງ່າຍໆ ກວມລວມເລີຍທີ່ເວົ້າມານະ ຖ້າໃຜຮູ້ເສດຖະກິດ ຜູ້ໃດຮູ້ຈັກເສດຖະສາດການເງິນນະ ເຂົາເຈົ້າຈະບໍ່ໄປແລ່ນນຳເງິນເນາະ ເພາະວ່າມັນຈະເຮັດໃຫ້ເສຍເວລາ ຫຼືວ່າເສຍອີ່ຫຍັງ. ສ່ວນຫຼາຍຄົນຮູ້ເລື່ອງເສດຖະສາດການເງິນ ເຂົາເຈົ້າຈະຫາເງິນດ້ວຍວິທີອື່ນເນາະ ບໍ່ແມ່ນການແລ່ນນຳເງິນ ຫຼືວ່າການແລ່ນໄປເປັນລູກນ້ອງຮັບເງິນເດືອນເນາະ. ຍາກຄົນທີ່ເຂົ້າໄປເຮັດແບບນີ້ເນາະ. ມາຮອດຊ່ຳນີ້ກະ ທຸກຄົນກໍໜ້າຈະຮູ້ແລ້ວນະວ່າກະເງິນຝືດກັບເງິນເຟີ້ເປັນແນວໃດເນາະ. ກະຢາກໃຫ້ ຖ້າຜູ້ໃດມີຄວາມຄິດແຕກຕ່າງ ກໍຢາກໃຫ້ເຂົ້າມາແລກປ່ຽນເຊິ່ງກັນແລະກັນເນາະ ກໍຄືຄອມເມັນກໍໄດ້ ຫຼືວ່າເຮັດຄລິບມາກໍໄດ້. ຢາກຮູ້ວ່າທຸກຄົນມີຄວາມຄິດແນວໃດເນາະ ກ່ຽວກັບເງິນຝືດເງິນເຟີ້ເນາະ. ແຕ່ວ່າຂ້າພະເຈົ້າມີຄວາມຄິດວ່າເງິນຝືດດີຕໍ່ປະຊາຊົນຕາດຳໆຄືເຮົາເນາະ, ແຕ່ວ່າເງິນເຟີ້ນີ້ບໍ່ດີຕໍ່ປະຊາຊົນຕາດຳໆຄືເຮົາ. ອັນນີ້ຢາກໃຫ້ທຸກຄົນຮູ້ເລີຍວ່າເງິນຝືດຈະດີຕໍ່ເຮົາຫຼາຍ, ແຕ່ວ່າເງິນເຟີ້ຈະບໍ່ດີເນາະ. ແຕ່ວ່າກົງກັນຂ້າມກໍຄືເງິນຝືດອະດີຕໍ່ເຮົາ, ແຕ່ວ່າເງິນຝືດຫັ້ນຈະບໍ່ດີຕໍ່ລັດ ຫຼືວ່າບໍ່ດີຕໍ່ເຈົ້າຂອງທຸລະກິດ ຫຼືວ່າເຈົ້າຂອງໂຮງງານອຸດສາຫະກຳເນາະ. ບໍ່ດີຕໍ່ນັກທຸລະກິດແນ່ນອນ, ເພາະວ່າການໄປຢືມເງິນ ຢືມເງິນກະຢືມໄດ້ ແຕ່ວ່າການຄືນມູນລະຄ່າໄດ້ຄືນສ່ຳເກົ່າເນາະ, ບໍ່ຄືເງິນເຟີ້ເນາະ, ກໍຄືຢືມໄປມູນລະຄ່າສູງ ແຕ່ວ່າບັດຈ່າຍຄືນນະ ຄ່າມັນຕ່ຳເນາະ, ກໍຄືເຂົາເຈົ້າຈະໄດ້ກຳໄລສ່ວນຕ່າງຢູ່ຫັ້ນກະບໍ່ແມ່ນນ້ອຍໆເນາະ. ຖ້ານັກທຸລະກິດເຂົາເຈົ້າຈະຢືມເງິນໄປພັດທະນາ ຫຼືວ່າໄປເຮັດທຸລະກິດຫັ້ນແຫຼະ, ເຂົາເຈົ້າກໍຈະໄດ້ປຽບຢູ່ຈຸດນັ້ນ. ເງິນເຟີ້ ເງິນເຟີ້ກະຫັ້ນແຫຼະ, ເງິນເຟີ້ມັນດີຕໍ່ເຂົາເຈົ້າຢູ່ແລ້ວ ເພາະວ່າເຂົາເຈົ້າເປັນຜູ້ທີ່ມີອຳນາດໃນການກູ້ຢືມໄດ້ເນາະ, ກໍຄືຢືມຕອນທີ່ມັນບໍ່ເຟີ້, ຢືມຕອນທີ່ມັນມີມູນຄ່າສູງ ພັດ ບັດມາຈ່າຍ ພັດຈ່າຍໃນມູນຄ່າຕ່ຳ, ກໍຄືເງິນມັນເຟີ້ໄປແລ້ວ. ແຕ່ວ່າມູນຄ່າທີ່ເຮົາຢືມໄປຫັ້ນ ມັນສູງຢູ່. ຖ້າເຮົາໄປພັດທະນາ ຫຼືເຮົາໄປເຮັດທຸລະກິດແລ້ວລຽບຮ້ອຍແລ້ວເນາະ, ເງິນທີ່ມາຈ່າຍຄືນໃນນັດຊຳລະກໍຄືຕ່ຳກວ່າທີ່ຢືມໄປ. ອັນນີ້ກໍເຄີຍກິນແບບງາມໆເລີຍ. ເງິນເຟີ້ດີຕໍ່ໂຮງງານອຸດສາຫະກຳ, ດີຕໍ່ກົງຈັກລັດ, ແຕ່ວ່າບໍ່ດີຕໍ່ຄົນທົ່ວໄປ ຫຼືວ່າປະຊາຊົນ. ອັນນີ້ເຮົາຈະມາວາງສະເຕັບນີ້ ກໍຄືການຖິ້ມທ້າຍໄວ້ວ່າຜູ້ໃດເຂົ້າໃຈເລື່ອງເງິນເຟີ້ເງິນຝືດນີ້ເນາະ ເປັນແນວໃດເນາະ, ໃຫ້ຄອມເມັນເຂົ້າມາ ແລ້ວກະແລກປ່ຽນຄວາມຮູ້ເຊິ່ງກັນແລະກັນເນາະ. ອ້າວ ທຸກຄົນ ຂໍໃຫ້ທຸກຄົນທີ່ໄດ້ເຫັນຄລິບນີ້ ຊ່ວຍແຊ ຫຼືວ່າຊ່ວຍກົດໄລກໍໄດ້ ກົດໄລ ຫຼືກົດ Subscribe ໃຫ້ກໍໄດ້ເນາະ. ຂອບໃຈເດີທຸກຄົນເດີ. ເປັນແນວໃດກໍຝາກຕິດຕາມແດ່ເນາະ, ເຮົາຈະເຮັດ EP ຕໍ່ໄປເລື້ອຍໆເນາະ. ນີ້ກໍ EP 3 ລະ, ຍັງອາທິດໜ້າກໍຈະເປັນ EP 4 ເນາະ. ແຕ່ລະອາທິດເຮົາກໍຈະລົງໄປ ຫຼືວ່າສອງສາມມື້ ຫຼືສາມສີ່ມື້ເຮົາກໍຈະລົງຄລິບໜຶ່ງເນາະ, ເພື່ອເປັນເຮັດໃຫ້ຕົວເອງບໍ່ວ່າງຫັ້ນແຫຼະເນາະ. ໃຫ້ມັນມີເລື່ອງເລົ່າຕໍ່ພີ່ນ້ອງຟັງເນາະ. ຖິ້ມທ້າຍໄວ້ກໍຄືໃຫ້ທຸກຄົນໄປສຶກສາເລື່ອງເງິນຝືດເງິນເຟີ້ວ່າມັນເປັນແນວໃດເນາະ. ມັນຊິເປັນຄືຂ້າພະເຈົ້າເວົ້າບໍ່ເນາະ ວ່າເງິນຝືດມັນດີຕໍ່ປະຊາຊົນທົ່ວໄປເນາະ ແຕ່ເງິນເຟີ້ມັນຈະບໍ່ດີຕໍ່ປະຊາຊົນທົ່ວໄປຄືເຮົາເນາະ. ທຸກຄົນ ຝາກໄດ້ເດີທຸກຄົນ ເປັນແນວໃດໃຫ້ໄປສຶກສາເບິ່ງເນາະ. ຂອບໃຈທຸກຄົນ ສະບາຍດີ.